ເດ້ ໂຕກໍເລີ່ມດຳປີໆໝົດແລ້ວເນາະ. ມາເດີ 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 ມາເດີທຸກຄົນ ໄປ ໄປເດີ. ແອມບໍ່ ແອມບໍ່ ຈ້າເຊຍ ສະເລັງຫາງເດີ. ເອົາ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ. ມື້ນີ້ກໍມາພົບມາພໍ້ກັບບ່າວຄອນຊົນນະບົດຄືເກົ່າພີ່ນ້ອງເນາະ. ບໍ່ໄດ້ໄປທາງໃດມື້ນີ້ເນາະ ເພາະວ່າບັນຍາກາດກະຊິໜາວໆແດ່ພີ່ນ້ອງເອີຍ. ມັນເຮັດຄືຝົນຢາກຕົກນີ້ແຫຼະເນາະ. ເບິ່ງສະພາບນີ້ແຫຼະ ຄັນຝົນບໍ່ຕົກກະຊິໄປວຽກເນາະ. ມື້ນີ້ບ່າວຄອນຊິມາຖ່າຍຄລິບຢູ່ເຮືອນບ່າວຄອນເນາະ. ອ້າວ ຕອນນີ້ກະກຳລັງຊິພາກັນກິນເຂົ້າເຊົ້າພີ່ນ້ອງເອີຍ. ນີ້ ໂອ້ ບັກນ້ອຍໆນີ້ຂີ້ດື້ຂະໜາດເລີຍນີ້. ແນວເກ ແນວເກອະ ແນວໃນເລີ ແນວໃນເລີ. ມາ ມາພີ່ນ້ອງ ມາກິນເຂົ້ານຳກັນເດີ ມາກິນເຂົ້າກັບບ່າວຄອນ. ນີ້ອາຫານ ຕົ້ມກົບພີ່ນ້ອງເອີຍ ແລ້ວກະມີໜໍ່ໄມ້ແດ່ເນາະ ໜໍ່ໄມ້ໄຫຼ. ມາເດີ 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 ມາເດີທຸກຄົນ ໄປ ໄປເດີ. ແອມບໍ່ ແອມບໍ່ ຈ້າເຊຍ ສະເລັງຫາງເດີ ສະເລັງຫາງ ເຕັງຫາງນີ້. ນີ້ບັນຍາກາດຍາມເຊົ້າ ຕົ້ມກົບ ກົບທີ່ບ່າວຄອນລ້ຽງເນາະ ເລີ່ມໃຫຍ່ມາແລ້ວ. ມາພີ່ນ້ອງ ຕອນນີ້ບ່າວຄອນຊິພາພໍ່ແມ່ພີ່ນ້ອງມາເບິ່ງກົບຂອງບ່າວຄອນເນາະ. ກົບບ່າວຄອນແມ່ນມົດ ນົກອີ່ຫຍັງ ນົກໃຫຍ່ຫະ ນົກແລວບໍ່ ຫຼືນົກອີ່ຫຍັງ ນົກແລວນີ້ແຫຼະ ມັນມາກິນໝົດແລ້ວພີ່ນ້ອງເອີຍ. ນີ້ບ່າວຄອນກໍເລີຍໄດ້ມາໃສ່ມອງຂັງຢູ່ເທິງນີ້ອີກເນາະ. ເບິ່ງນີ້ ຖ້າບໍ່ໃສ່ອັນນີ້ແມ່ນນົກກິນໝົດ ນົກແລວເນາະ ນົກແລວມາກິນ. ແລ້ວກະກາງຄືນກໍມີນົກອີ່ຫຍັງ ນົກພິກູຫັ້ນນະ ນົກເຂົາ ນົກອີ່ຫຍັງຫະ ນົກຜູ້ມັກຮ້ອງກາງຄືນນະ ນົກອັນນັ້ນກໍລົງມາກິນພີ່ນ້ອງເອີຍ. ນີ້ເບິ່ງກໍເລີ່ມໃຫຍ່ແລ້ວກົບເນາະ ແຕ່ວ່ານົກຫັ້ນລົງມາກິນດຸໆອີ່ຫຼີ. ບ່າວຄອນກໍເລີຍໄດ້ໃສ່ມອງອີກນີ້ ໃສ່ມອງນົກ. ນີ້ ກົບບໍ່ມີຕານີ້ ເຫັນບໍ່? ມີແຕ່ຕາຂ້າງດຽວດອກ. ອ້າວ ລົງແລ້ວ ເບິ່ງນະ ໝົດແລ້ວ ເຫຼືອໜ້ອຍໜຶ່ງເນາະ ເຫຼືອບໍ່ຫຼາຍ ແລ້ວກໍກິນແດ່ ກິນໄປນຳ. ນົກແດ່ກິນພີ່ນ້ອງເອີຍ ນົກມາຈອບດຸໆເນາະ. ທາງພຸ້ນແມ່ນກົບໃຫຍ່ເນາະ ທາງພຸ້ນເນາະ. ທາງນີ້ກໍໃຫຍ່ຢູ່ ແຕ່ວ່າບໍ່ສ່ຳກັບໂຕນັ້ນເນາະ. ຄັ້ງນັ້ນແມ່ນເອົາມາກ່ອນເນາະ ຄັ້ງເບິ່ງນີ້ແມ່ນເອົາມານຳຫຼັງ. ແຕ່ມັນດອງໄປດອງມາຢູ່ຕະຫຼອດເນາະ ມັນໃຫຍ່ແລ້ວ ໄປມາຫາກັນໄດ້ແລ້ວ. ເວລາຫິວເຂົ້າກະຊິຕົ້ມກົບນີ້ແຫຼະ ເວລາບໍ່ມີອາຫານກະ ນີ້ ນີ້ ຢູ່ ເລີ່ມໃຫຍ່ແລ້ວ. ພູ ເຫັນບໍ່? ໂອ້ ລົງນ້ຳແລ້ວໂຕໜຶ່ງ. ບິ່ງ ຊິຊູມກ້ອງໃຫ້ເບິ່ງກ່ອນ. ປະມານນີ້ເລີຍ ນີ້ເບິ່ງນີ້ ນີ້ເຫັນບໍ່ ໃຫຍ່ໝົດແລ້ວເດ້ ໂຕກໍເລີ່ມດຳປີໆໝົດແລ້ວເນາະ. ປະມານ ບ່າວຄອນບໍ່ໄດ້ເອົາຫົວອາຫານໃຫ້ກົບປະມານສອງມື້ສາມມື້ແລ້ວພີ່ນ້ອງເອີຍ ສີ່ມື້ແລ້ວເນາະ ສີ່ມື້ນີ້ແຫຼະ ເພາະວ່າບໍ່ມີເງິນຊື້ຫົວອາຫານໃຫ້ມັນແລ້ວເນາະ ໃຫ້ມັນອົດກ່ອນພີ່ນ້ອງ. ຕູດແຮງອີ່ຫຼີຊ່ວງນີ້. ໝາຢາກກິນກົບແລ້ວນີ້ ເລາະຢູ່ນີ້. ນີ້ມາເບິ່ງນີ້ພີ່ນ້ອງ ເບິ່ງນີ້ ບ່າວຄອນຊິເປີດໃຫ້ເບິ່ງເນາະ. ເລີ່ມມັນໝົດແລ້ວພີ່ນ້ອງເອີຍ ກົບກະເຫຼືອບໍ່ຫຼາຍນະ. ໂອ້ ໂດດລົງມາແລ້ວນີ້. ມາເບິ່ງນີ້ ເຫັນບໍ່? ໂອ້ຍ ໃຫຍ່ເດ້ໂຕນັ້ນເດ້ ເບິ່ງໃນກ້ອງຄືວ່ານ້ອຍເນາະ ນະ ດຳປີຢູ່. ບໍ່ມີເງິນຊື້ອາຫານໃຫ້ມັນແລ້ວ. ນີ້ ຢູ່ ລົງໄປແລ້ວ. ວ້າວ ນີ້ພີ່ນ້ອງ ປະມານນີ້ເລີຍເນາະ ກົບຂອງບ່າວຄອນເນາະ. ເບິ່ງ ເບິ່ງແຕ່ເກົ່າຫາ ຕອນທຳອິດຫັ້ນ ເບິ່ງແບບນີ້ ສັບຫຼາບຢູ່ໂຕນີ້ເນາະ ຫຼາຍ. ແຕ່ດຽວນີ້ຫັ້ນ ກິນໄປແດ່ເນາະ ແລ້ວກະນົກມາກິນແດ່ ນົກແຫຼວ ຫຼືວ່ານົກພິກູເນາະ ນົກຜູ້ມັກຮ້ອງກາງຄືນນີ້ນະ. ບ່າວຄອນກໍເລີຍໄດ້ເອົາມອງມາໃສ່ແບບນີ້ເນາະ ກໍເລີຍໃສ່ມອງເນາະ ໃສ່ມອງມາອັດໄວ້ພີ່ນ້ອງເອີຍ ຢ້ານນົກລົງມາກິນອີກເນາະ. ມື້ວານມື້ຊືນນີ້ແມ່ນເຈີຢູ່ໂຕໜຶ່ງເນາະ ມັນເອົາໄປເນາະ ນົກແຫຼວພີ່ນ້ອງ ເຫັນມັນຄາບໄປເລີຍໂຕໜຶ່ງຫາກົບ ນີ້ເນາະ ກົບເບື້ອງນີ້ ກົບເບື້ອງນ້ອຍໆນີ້ເນາະ ມັນເອົາໄປກິນ ຈັກມັນຊິເອົາໄປກິນຢູ່ໃສເນາະ. ຖ້າວ່າບໍ່ເຫັນມັນເອົາໄປມື້ວານນີ້ກໍຄືຊິບໍ່ໃສ່ມອງແຫຼະ ມັນກິນຕະຫຼອດກໍຄືຊິບໍ່ຮູ້ແຫຼະ ຖ້າວ່າບໍ່ເຫັນເນາະ. ເຫັນມື້ວານນີ້ກໍເລີຍໄປເອົາມອງມາໃສ່ເນາະ. ມີຜັກປູກໄວ້ພີ່ນ້ອງ ນີ້ສະບາຍ ສະບາຍ ມີປາເນາະ ເຮັດລາບປາລາບຊີ້ນເນາະ ປູກໄວ້ແບບນີ້ແຫຼະ. ໂອ້ ເຮືອນຄົວກະບໍ່ເປັນຕາ. ໂອ້ ມືດປິດຢູ່. ມີຫຍັງກິນອີກບໍ່ນີ້? ກິນແລ້ວກໍຢາກອີກເດ້ນີ້ ຢາກເຂົ້າອີກແລ້ວ. ມີຫຍັງຢູ່ໃນໝໍ້? ໂອ້ ເຂົ້າຫຸງ. ລອງເບິ່ງ ຄັກຢູ່ບໍ່? ຄັກຢູ່ເດ້. ມັນກິນນີ້ໃຫ້ກິນແລ້ວເນາະ ມັນກໍຢາກອີກ. ຄັກຢູ່ ຄັກຢູ່. ຍັງກ້ວຍ ທອດກ້ວຍອີກບໍ່ ບາດນີ້ບໍ່? ກ້ວຍສຸກພີ່ນ້ອງເອີຍ. ມັນຢາກສຸກແລ້ວເນາະ ຍັງບໍ່ສຸກ ແຕ່ວ່າຢາກສຸກແລ້ວ. ມົດໄກ່ເຈາະແລ້ວ ມົດໄກ່ເຈາະ ມົດໄກ່ກິນແລ້ວ. ອ້າ ບັນຍາກາດກໍອຶມຄຶມຢູ່ເນາະ ເຮັດຄືຝົນຢາກຕົກນີ້ແຫຼະ. ໂອເຄເນາະພີ່ນ້ອງເນາະ ບ່າວກອນກໍຊິຂໍຈົບຄລິບກ່ອນ ບໍ່ມີອີ່ຫຍັງຊິຖ່າຍແລ້ວບັດນີ້.